ເພື່ອຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ວຽກງານຄຸ້ມຄອງການເງິນແຫ່ງລັດເປັນທັນສະໄໝ ປະຈຳປີ 2026 ຂອງແຂວງຫຼວງນ້ຳທາ ໃຫ້ສຳເລັດຕາມຄາດໝາຍທີ່ກຳນົດໄວ້. ໃນລະຫວ່າງວັນທີ 23 ຫາ 25 ກຸມພາ 2026 ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານຢູ່ເຂດເສດຖະກິດພິເສດບໍ່ເຕັນແດນງາມ, ດ່ານພາສີສາກົນ, ສາງເກັບມ້ຽນສິນຄ້າ ຮ່ວມກັບຄະນະຫ້ອງການ, ຄະນະກົມ, ຄະນະຄຸ້ມຄອງເຂດ, ຄະນະຄຸ້ມຄອງດ່ານພາສີສາກົນ ແລະ ຂະແໜງການກ່ຽວຂ້ອງ. ນອກນັ້ນ ຍັງໄດ້ລົງຕິດຕາມຊຸກຍູ້ຈຸດທີ່ຈະສ້າງຫ້ອງການກວດກາຄຸນນະພາບແຮ່ທາດ ແລະ ລະບົບສາງສິນຄ້າ ຢູ່ສະຖານີລົດໄຟນາເຕີຍ, ພ້ອມທັງລົງຕິດຕາມສອງໂຄງການຄື ໂຄງການກໍ່ສ້າງທາງປູຢາງສອງຊັ້ນ ແຕ່ສາມແຍກບ້ານໃໝ່ ເມືອງຫຼວງນ້ຳທາ ຫາເມືອງນາແລ ແຂວງຫຼວງນ້ຳທາ, ໂຄງການກໍ່ສ້າງອ່າງຮັບນ້ຳປ້ອງກັນໄພພິບັດ ຕ້ານແລ້ງ ຕ້ານຖ້ວມ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ, ເຊິ່ງເປັນໂຄງການບຸລິມະສິດຂອງລັດຖະບານ ແລະ ສະພາບການພັດທະນາເຂດເສດຖະກິດພິເສດບໍ່ເຕັນແດນງາມ. ໂອກາດດັ່ງກ່າວ, ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ ໄດ້ເຂົ້າພົບປະທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາ ທີ່ຫ້ອງວ່າການປົກຄອງແຂວງ ເພື່ອລາຍງານຜົນການສຳຫຼວດ ແລະ ສະພາບການຈັດຕັ້ງປະຕິບັດຂອງບັນດາໂຄງການ, ພ້ອມທັງປຶກສາຫາລືແຜນພັດທະນາໃນຕໍ່ໜ້າ ແລະ ຊຸກຍູ້ວຽກງານໃຫ້ເປັນທັນສະໄໝໃນການຈັດເກັບລາຍຮັບ. ໃນວາລະດຽວກັນ, ທ່ານ ສັນຕິພາບ ພົມວິຫານ ໄດ້ພົບປະໂອ້ລົມພະນັກງານຫຼັກແຫຼ່ງຂະແໜງການເງິນແຂວງ ແລະ ດຳເນີນກອງປະຊຸມຮ່ວມກັບບັນດາພະແນກ ແລະ ຂະແໜງການກ່ຽວຂ້ອງຂອງແຂວງ. ໂອກາດນີ້, ທ່ານ ປະລິນຍາເອກ ຄຳແກ້ວ ຈັນທະວົງ ຫົວໜ້າພະແນກການເງິນແຂວງຫຼວງນ້ຳທາ ໄດ້ລາຍງານສະພາບຈຸດພິເສດ ແລະ ການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນຂອງແຂວງ, ເຫັນໄດ້ທ່າແຮງໃນການພັດທະນາເສດຖະກິດສັງຄົມຂອງແຂວງ ເປັນຕົ້ນ ແຂວງຫຼວງນ້ຳທາ ມີປະຕູດ່ານຫ້າດ່ານ, ມີເສັ້ນທາງລົດໄຟລາວ-ຈີນສອງສະຖານີ ທີ່ຊ່ວຍໃຫ້ແຂວງເຊື່ອມຕໍ່ກັບບັນດາແຂວງໃນພາກພື້ນ, ມີເສັ້ນທາງ R3A ທີ່ເປັນປະຕູທາງຜ່ານຕາມແລວທາງເສດຖະກິດແຕ່ເໜືອຫາໃຕ້ ແລະ ເສດຖະກິດຕາເວັນອອກ, ມີແມ່ນ້ຳຂອງເປັນເສັ້ນທາງຂົນສົ່ງທາງນ້ຳທີ່ສຳຄັນ ທີ່ຊ່ວຍໃນການຈັດເກັບລາຍຮັບເຂົ້າງົບປະມານຂອງລັດ. ໃນຕອນທ້າຍຂອງກອງປະຊຸມ, ທ່ານ ສັນຕິພາບ ພົມວິຫານ ໄດ້ໃຫ້ກຽດໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ກອງປະຊຸມ, ໂດຍໃຫ້ຮີບຮ້ອນຈັດຕັ້ງປະຕິບັດແຜນໂດຍໄວ ເພື່ອເປັນການກະຕຸ້ນເສດຖະກິດແຕ່ຫົວທີ, ຄົ້ນຄວ້າສ້າງແຜນການລົງທຶນຂອງລັດໃນຕໍ່ໜ້າ, ໃຫ້ຈັດສັນທຶນຕາມຄວາມສາມາດຕົວຈິງຂອງງົບປະມານ, ໃຫ້ໄປຕາມກົດໝາຍວ່າດ້ວຍການລົງທຶນຂອງລັດ ແລະ ຕ້ອງມີຈຸດສຸມ, ໂດຍໃຫ້ສອດຄ່ອງຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເນັ້ນໃສ່ສ້າງໂຄງລ່າງພື້ນຖານໃຫ້ແກ່ຂົງເຂດເສດຖະກິດ, ຂົງເຂດການຜະລິດ ແລະ ການທ່ອງທ່ຽວ, ເຂດພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເອົາໃຈໃສ່ໃນການປະຕິບັດການຈັດຊື້ຈັດຈ້າງໃຫ້ໄປຕາມກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ, ກວດກາຄືນໂຄງການທີ່ປະຕິບັດໄປແລ້ວນັ້ນ, ຫາກໂຄງການໃດບໍ່ມີປະສິດທິພາບ ແລະ ປະສິດທິຜົນການປະຕິບັດໜ້າວຽກຊັກຊ້າ, ໂຄງການໃດບໍ່ທັນໄດ້ຈັດຕັ້ງປະຕິບັດ ຫຼື ຈັດຕັ້ງປະຕິບັດໄດ້ສ່ວນໃດໜຶ່ງ ແຕ່ເຫັນວ່າບໍ່ທັນມີຄວາມຈຳເປັນ, ແມ່ນໃຫ້ຄົ້ນຄວ້ານຳສະເໜີຍົກເລີກໂຄງການຕາມຂັ້ນຕອນຂອງກົດໝາຍວ່າດ້ວຍການລົງທຶນຂອງລັດ ເພື່ອຫຼີກເວັ້ນບໍ່ໃຫ້ມີການສ້າງໜີ້ເພີ່ມຕື່ມ.